ມ່ນບໍ່? ເຄມີນຳ ເຄມີນຳ ເພາະວ່າມັນ ເຄມີກໍຄືແບບວ່າມັນເຂົ້າໃນຮ່າງກາຍຂອງເຮົາຫັ້ນນະ. ໂອ້ ນີ້ ຢ້ຽມ ຢ້ຽມ. ເອົາ ຍ່ອຍເນາະ ຕັດພາບຕັດຊ່ອງມາບາດນີ້ກໍຍັງຢູ່ກັບບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າ ແລະ ຂອງພໍ່ຕູ້ກັບແມ່ຕູ້ເພິ່ນ ພີ່ນ້ອງເນາະ. ອັນນີ້ເປັນຫ້ອງຄົວ ພີ່ນ້ອງເນາະ. ຫ້ອງນອນຊິກາຍເປັນຫ້ອງລຸ່ມພຸ້ນເນາະ ໄປປຸກໃໝ່. ໃສ່ ຂຶ້ນນອນເທິງກໍບໍ່ໄດ້ ຢ້ານມັນອັນຖະຫຼົ່ມລົງມາ ພີ່ນ້ອງເນາະ. ເອົາ ທາງບ່າວເຜິ້ງກໍດຳເນີນການກໍຍັງບໍ່ທັນຮອດໃສຢູ່ ພີ່ນ້ອງເນາະ. ຊ່າງຕີນເສົາມື້ນີ້ໄປຫາບ່ອນກໍ່ສ້າງ ຫຼືວ່າບ່ອນທີ່ເທຫຼໍ່ເສົາ ກະເປັນວັນອາທິດ ລູກນ້ອງຢຸດເບິດເນາະ. ທາງເຮືອນພໍ່ບ້ານວັດກໍໄດ້ເນາະ ຢູ່ບ້ານດົງ ເພາະວ່າເພິ່ນຊິສົ່ງໃຫ້ພ້ອມເດ້ເນາະ. ໂອ້ໂຕ ເຮືອນກອງເຮືອນຄົວລາວເນາະ. ເອົ້າ ພີ່ນ້ອງເນາະ. ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍ ພີ່ນ້ອງເນາະ. ເອົາ ມື້ນີ້ເປີດຄລິບເປີດພາບມາຢູ່ບ້ານນ້ອງຕົ້ນກ້າອີກຄືເກົ່າ ພີ່ນ້ອງເນາະ. ໂດຍເນາະ ເອົາ ຕິດເອົາຕຶ້ມກ່ອນນ້ອງເນາະ. ໂອ້ ມື້ນີ້ວັນອາທິດ ພີ່ນ້ອງເນາະ. ວັນອາທິດນີ້ເຮັດຫຍັງແດ່ນ້ອງຕົ້ນກ້າ ວັນອາທິດນີ້? ເຮັດຫຍັງບໍ່ໄດ້ວັນອາທິດ. ໂອ້ ເຮັດຫຍັງບໍ່ໄດ້ເລີຍ? ໂດຍ ເພາະວ່າວັນອາທິດຄືມື້ແບບວ່າເຮົາພັກ. ເອົາໆ ເນາະ ເຮັດງານເຮັດຫຍັງບໍ່ໄດ້ ເຮັດວຽກກໍບໍ່ໄດ້ ຫາຢູ່ຫາກິນກໍບໍ່ໄດ້ເດ້ພີ່ນ້ອງເນາະ. ຢູ່ແບບຢູ່ຊື່ໆ ຜິດຖຽງກໍບໍ່ໄດ້ໃດເນາະ. ເອົາ ຫ້ອງຄົວຄືມາໂລ່ງໂຈ້ງແທ້ລະນີ້ ຂຶ້ນເບິ່ງໄດ້ບໍ່ນີ້? ໄດ້ ໃຊ້ພາອ້າຍຂຶ້ນເບິ່ງຢູ່ເນາະ. ເນາະ ຂຶ້ນໄປເຊັກເບິ່ງກ່ອນວ່າມີຫຍັງແດ່ເນາະ. ໂອ້ຍ ຮຶບ ປາໂຕ ຊິບໍ່ຫັກບໍ່ນີ້? ອ້າຍຂຶ້ນຊິໄດ້ຢູ່ບໍ່ນີ້? ໄດ້. ຮຶບ ໂອ້ ເສື້ອສາດວອນມຸ້ງເນາະ. ໂດຍ. ເກືອກໍຍັງຢູ່ ເກືອຫຼືແປ້ງນົວນະເນາະ? ໂດຍ ເກືອ ເກືອ ບອຍເນາະ. ໂດຍ. ໝໍ້ແຫ້ງແຕກກະໂປະ ນ້ຳເມືອງນ້ຳມັນ ນ້ຳມັນກໍຍັງເຫຼືອໜ້ອຍໜຶ່ງເນາະ. ນ້ຳມັນນີ້ເອົາໄວ້ໃຊ້ເຮັດຫຍັງແດ່ນ້ອງຕົ້ນກ້າ ສຳລັບເຈົ້າ? ນ້ຳມັນທອດນີ້ບໍ່? ແມ່ນແຫຼະ. ທອດໄຂ່ ທອດຜັກ. ອໍ ທອດໄຂ່ ທອດຜັກ. ໂດຍ. ເນາະ ບັ້ງຫຍັງນີ້ ບັ້ງຫຍັງນີ້? ກໍບໍ່ຮູ້ນຳພໍ່ເຖົ້າ. ບັ້ງໜໍ່ໄມ້ຊົມ. ບໍ່ ອັນເປັນບັ້ງໄມ້ນະແມ່ຕູ້. ອັນນັ້ນນະ. ໂດຍ. ພໍ່ຕູ້ລາມໝາກຖົ່ວ. ໂອ້ ລາມໝາກຖົ່ວແລ້ວໃສ່ຫັ້ນແລ້ວກໍເຜົາເລີຍ. ໂດຍ. ໂອ້ ຫາເບິ່ງຍາກເດ້ພີ່ນ້ອງເນາະ. ເນາະ ໂອ້ ແບບວ່າມັນກໍຢາກອຶມທຶມແດ່ໜ້ອຍໜຶ່ງພີ່ນ້ອງເນາະ ສັງກະສີກໍຄວັນໄຟຫຼົ່ນເນາະ. ຄວັນໄຟຫຼົ່ນຈັ່ງຊີ້ດີຢ່າງໜຶ່ງພີ່ນ້ອງເນາະ ປວກບໍ່ກິນເນາະ. ເຊົາແລ້ວບໍ່ ອັນທາງໄຟຢູ່ເທິງນີ້? ເຊົາແລ້ວ ກໍຍັງບໍ່ໄດ້ເຊົາ. ເນາະ ຍັງດັງເປັນບາງເທື່ອຢູ່ເນາະ. ໂດຍ ບາງເທື່ອ. ຕອນເຊົ້າລະດັງຢູ່ເຮືອນ ຍາມມື້ແລງຍັງດັງຢູ່ລຸ່ມເນາະ. ໂດຍ. ມີຫຍັງແດ່ຂາດເຫຼືອອີກບາດນີ້ເນາະ. ໂອ້ຍ ຫຼຽວເບິ່ງແລ້ວກໍມີເບິດ ຂາດເບິດຊຸຢ່າງພີ່ນ້ອງເນາະ. ເອົາ ຫຼັກໆເລີຍ ຜູ້ໃຫຍ່ ທາງຜູ້ໃຫຍ່ເພິ່ນເນາະ ກໍຢາກເນັ້ນທາງພຸ້ນແຫຼະ ອຸປະກອນເຮືອນຊານເນາະ ເພິ່ນກໍຫ່ວງໜ້າພະວົງຫຼັງຄືກັນພີ່ນ້ອງເນາະ. ຢ້ານເຄື່ອງຢູ່ຂອງກິນເພິ່ນບໍ່ມີນຳແດ່ເນາະ ຫ່ວງຢ້ານອຸປະກອນເຄື່ອງເຮືອນຂອງຊານເພິ່ນໄດ້ມາບໍ່ໄວບໍ່ຄົບນຳແດ່ພີ່ນ້ອງເນາະ. ໂອ້ຍເນາະ ເອົາ ບໍ່ໄດ້ວ່າແຕ່ນ້ອງຕົ້ນກ້າເນາະ ເພິ່ນຜູ້ຊ່ວຍນີ້ກໍອີ່ຕົນສົງສານເພິ່ນຄືກັນພີ່ນ້ອງເນາະ. ໂອ້. ເອົາ ເພິ່ນກໍຫາເຊົ້າກິນຄ່ຳຄືເຮົານີ້ແຫຼະພີ່ນ້ອງເນາະ. ເອົາ ກະຊິລາວໆຄາວແບບນີ້ພີ່ນ້ອງເນາະ. ໝໍ້ແຫ້ງແຕກກະໂປະເພິ່ນກໍໄດ້ ເອົາ ຂວດຫຽດ ນ້ຳປູນ້ຳປາ ປາແດກເດ້ ປາແດກເດ້? ປາແດກ ປາແດກກະເອົາໄວ້ຢູ່ຖົງ ເອົາໄວ້ຢູ່ຖົງ. ເອົາໄວ້ເນາະ ບັດຍາມຢາກໃຊ້ຈຶ່ງເອົາອອກມາເນາະ. ໂດຍ. ຢ້ານມົດ ຢ້ານຫຍັງກິນ. ເອົາໆ ພີ່ນ້ອງເນາະ ແປ້ງນົວກໍຍັງເຫຼືອຢູ່ເນາະ. ໂດຍ. ເອົາໆ ເນາະ ຍ່າງໄປແຮງກໍບໍ່ໄດ້ພີ່ນ້ອງ ບໍ່ກ້າຍ່າງ ຢ້ານມັນອັນສະຫຼຸຍລົງຫັ້ນນະເນາະ. ໂອ້ ໂດຍໆ ຄືບໍ່ແກະກິນແຫຼະແມ່ຕູ້? ແກະກິນອັນໜຶ່ງແລ້ວ ແກະໃສ່ແຈ່ວໃສ່ຈຸໃສ່ຕອກໃສ່ຕຳເນາະ. ແກະອັນໜຶ່ງແຫຼະ. ໂດຍເນາະ ເອົາ ກໍແລ້ວແຕ່ຜູ້ມັກເດີນີ້ເດີເນາະ. ດຽວຕົ້ນກ້າກິນແມ່ນະ ຄະລຳເຈັບແອວ. ໂອ້ ຄະລຳປາແດກເນາະ. ທາງບ່າວເຜິ້ງຄະລຳຊ່ວງນີ້ພີ່ນ້ອງເນາະ ປາແດກປາເດືອ ຂອງສົມຂອງມັກ ເປັນຫຍັງກໍໄດ້ເນາະ. ໂອ້ ຄືປິດໄວ້ຄັກແທ້ນີ້. ປິດ ຢ້ານແບບວ່າ ຄັກໆ ຢ້ານມັນແຕກ. ໂອ້ ຢ້ານມັນແຕກເນາະ. ໂດຍ. ໃຊ້ຍ່າງໄປເບິ່ງຢູ່ ແນະນຳອ້າຍດູ ແບບວ່າຖ້າເກີດວ່າເອົາ ເຈົ້າເປັນເຊວ ເອົາ ເຊວຂາຍໄມ້ອະ ເຈົ້າຊິແນະນຳໃນການຂາຍແນວໃດ? ກໍຕ້ອງແນະນຳ ຮຽນຫ້ອງ ມ.1 ນີ້ຕ້ອງຮູ້ເບິດເລີຍເດ້ນີ້. ແນະນຳ ເອົາແບບວ່າໃນຄວາມຄິດຂອງເຈົ້າເລີຍນະ ໃນແບບວ່າເຈົ້າຄິດຫຍັງໄດ້ ຄິດຫຍັງອັນນັ້ນນະ. ແນະນຳແບບວ່າ ຖ້າວ່າຄວາມແນະນຳ ເຮົາເຫັນແບບວ່າຄົນແຖວບ້ານແນະນຳແບບວ່າ ເຮົາເຫັນເຂົາແນະນຳລົດນະ ຄົນແຖວບ້ານແບບວ່າພໍ່ນົວແນະນຳລົດແຫຼະ ລົດແບບວ່າ ມັນແບບວ່າ ວ່າມັນງາມແລ້ວແຫຼະ ແບບນັ້ນ. ວ່າມັນງາມ ມັນ ດີ ມັນດີ ແຕ່ເຮົາແບບວ່າເຮົາກໍບໍ່ຮູ້ຄືກັນ. ແຕ່ເຂົາວ່າແບບວ່າ ເຈົ້າຂອງແບບວ່າ ບອກວ່າມັນດີ. ຫຍັງເນາະ ບາດນີ້ເນາະ ແຮງຫຼາຍໄປຫຼາຍ ແຮງງົງຈຳບ່າວເຜິ້ງກໍໄດ້. ເອົາ ພີ່ນ້ອງເນາະ ເອົາ ນ້ອງເພິ່ນຍັງຄືຊິບໍ່ພົ້ນວຸດທິພາວະຢູ່ ເພິ່ນເນາະ ບໍ່ເປັນຫຍັງ ຄ່ອຍບອກຄ່ອຍສອນໄປ. ປິດໄວ້ຈັ່ງຊີ້ມັນກະຖືກແດດກະບໍ່ເປັນຫຍັງ ມັນແຫ້ງເນາະ ກະປິດໄວ້ກະດີກວ່າ. ໂດຍ. ເນາະ ມື້ນີ້ທາງອ້າຍໄດ້ເຂົ້າໄປອັນ ໂອ້ລົມກັບຕົ້ນເສົາເພິ່ນພີ່ນ້ອງເນາະ ເອົາໜ້າ 17 ໜ້າ 18 ເນາະ ເສົາສ່ວນມາກຊິມີໜ້າ 18 ເອົາຍາວ 60 ເຊັນ ບາກກາງລົງມາປະມານ 15 ເຊັນເນາະ. ໂດຍ. ກໍເຫຼືອຢູ່ປະມານ 45 ເຊັນ ຈາກພື້ນຂຶ້ນໄປຫາອັນເສົາໄມ້ເນາະ ປະກົບກັນ. ແຕ່ເສົາປະກົບນີ້ຢາກເຮັດຍາກໜ້ອຍໜຶ່ງພີ່ນ້ອງເນາະ ທາງເຮືອນພໍ່ບ້ານວັດເພິ່ນວ່າ ຢ້ານມັນບໍ່ງາມເນາະ ເຮັດອອກມາແລ້ວຢ້ານມັນບໍ່ງາມ ຢ້ານມັນເສຍຫັ້ນນະ ເວົ້າງ່າຍໆຊະພີ່ນ້ອງເນາະ. ດຽວຊິລອງໂອ້ລົມນຳທີມງານໃໝ່ຕື່ມອີກພີ່ນ້ອງເນາະ ປຶກສາຫາລືກັນອີກກ່ອນວ່າເອົາເປັນເສົາຕັ້ງເລີຍບໍ່ ຫຼືວ່າເປັນປະກົບເນາະ. ແຕ່ທາງພີ່ເພິ່ນວ່າຢາກໃຫ້ເປັນເສົາປະກົບຄືບ້ານນ້ອງມາຍນ້ອງທາຍພີ່ນ້ອງເນາະ ເພາະວ່າມັນຊິຕິດແລ້ວກະຈັບນັອດເລີຍຫັ້ນນະເນາະ. ຖ້າວ່າໄດ້ແບບນັ້ນກໍດີເນາະ ແຕ່ວ່າທາງຊ່າງທີ່ເພິ່ນເຮັດກໍ່ສ້າງນະ ເພິ່ນວ່າມັນຢາກເຮັດຍາກໜ້ອຍໜຶ່ງວ່າຊັ້ນຊະ. ເອົາ ກະຊິພະຍາຍາມໃຫ້ເພິ່ນເຮັດໃຫ້ພີ່ນ້ອງເນາະ ເອົາຈັກຫົກຕົ້ນ ແລ້ວກະຊິສັ່ງມາເນາະ. ມື້ນີ້ເພິ່ນປິດ ພໍດີເພິ່ນ ລູກນ້ອງເພິ່ນຢຸດເນາະ ວັນອາທິດເນາະ ບໍ່ເຮັດວຽກບໍ່ເຮັດງານເນາະ ກິນແຕ່ເຂົ້າ. ແມ່ນບໍ່ນ້ອງຕົ້ນກ້າ? ແມ່ນແລ້ວ. ກິນເຂົ້າໄດ້ເນາະ? ໄດ້. ເຮັດວຽກບໍ່ໄດ້ເນາະ? ໂດຍ. ໄປຫຼິ້ນໄດ້ບໍ່? ໄປຫຼິ້ນແບບວ່າແຖວບ້ານແຖວຫຍັງໄດ້. ໄປຕິດຕໍ່ໄດ້ບໍ່? ໄດ້. ເອົ້າ. ແຕ່ແບບວ່າເຮັດວຽກ ແບບວ່າຂອງເຮັດວຽກແລ້ວໄປແບບວ່າໄປຫາຂອງກິນຢູ່ປ່າບໍ່ໄດ້. ເຕະຕໍ່ໄດ້? ໂດຍ. ເຕະບານກໍໄດ້? ເຕະບານກໍໄດ້. ໂອ້. ເພາະວ່າມັນຂອງແບບວ່າຫຼິ້ນ ແບບວ່າ ເຂົາເອີ້ນວ່າໄປຫຼິ້ນ. ເອົ້າ ເຮົາບໍ່ໄດ້ສຶກສາທາງດ້ານນີ້ ທາງບ່າວເຜິ້ງກໍບໍ່ຮູ້ພີ່ນ້ອງເນາະ ບ່າວເຜິ້ງກໍຢາກຖາມເພື່ອເປັນຄວາມຮູ້ຫັ້ນແຫຼະເນາະ. ເອົາ ບໍ່ແມ່ນວ່າບ່າວເຜິ້ງເຈົ້າກີ້ເຈົ້າການນ້ອງເພິ່ນໄດ໋ພີ່ນ້ອງເນາະ. ຖ້າວ່າບ່າວເຜິ້ງຜິດພາດແນວໃດກໍກາບຂໍໂທດຂໍອະໄພນຳຫຼາຍໆ. ອັນໃດທີ່ເຮົາບໍ່ຮູ້ເຮົາກໍຖາມພີ່ນ້ອງເນາະ. ໃນເມື່ອມີໂອກາດຖາມກໍຕ້ອງຖາມ ໃນເມື່ອມີໂອກາດຢາກຮູ້ກໍຕ້ອງຮູ້ເນາະ. ເພາະວ່າມັນມີໂອກາດໄດ້ຮຽນຮູ້ ເຮົາກໍຮັບຮູ້ຮຽນຮູ້ໄວ້ເນາະ. ຕົ້ນມະກອກບໍ່ນະ? ໂດຍ ຕົ້ນມະກອກ. ງາມຊ່ຳເນາະ ພຸ້ນໝາກມັນ ເກັບໄປຂາຍກໍໄດ້ເດ້ນີ້. ໄດ້ ຮ້ານສົ້ມຕຳເດີ. ໂດຍ. ເຄີຍໄປຂາຍຢູ່ບໍ່? ກໍເຄີຍຢູ່ຕອນນັ້ນ. ຂາຍຈັກເທື່ອ? ຂາຍກໍຫຼາຍເທື່ອແລ້ວ. ວ່າສ່ວນຫຼາຍເຂົາບໍ່ຄ່ອຍຊື້ ເພາະວ່າເຂົາບໍ່ຄ່ອຍໄດ້ຊື້ ແຖວນີ້ເຂົາມີຫຼາຍ. ແມ່ນແລ້ວພີ່ນ້ອງເນາະ ມະກອກທາງນີ້ຄ່ອນຂ້າງຫຼາຍຢູ່ເນາະ. ແລ້ວຄົນໃນບ້ານນີ້ແຫຼະຂາຍກັບນ້ອງກໍຂາຍຄືກັນນັ້ນ. ຂາຍຖົງເທົ່າໃດນ້ອງ? ຖົງກໍປະມານ 5000. ຈັກໜ່ວຍ ນັບຢູ່ບໍ່? ກໍນັບຢູ່ປະມານ 10 ປະມານ 10 ໜ່ວຍ 10 5000 ເກົ້າ ປະມານນັ້ນ. ເກົ້າໜ່ວຍ 10 ໜ່ວຍພີ່ນ້ອງເນາະ. ເອົາເນາະ ບໍ່ແລ້ວນີ້ ຕໍ່ໄປນີ້ມີແຕ່ແນວຂາຍໄດ້ເບິດໄດ໋ນີ້ ແກ້ວມັງກອນນີ້ກໍຂາຍໄດ້ນີ້ເນາະ. ຂາຍໄດ້. ໝາກລະ 5000 10000 ນີ້ຂາຍໄດ້ເດ້ນີ້. ໝາກລຳໄຍນີ້ຍາມມັນເປັນນີ້ກໍຂາຍໄດ້ອີກນີ້ ຄະແນນວ່າດຸ ຄະແນນວ່າໝັ່ນ ຄະແນນຄິດຫາຊອກຫາເນາະ. ໂດຍ. ຫຼັກໆກໍຄືຮຽນຮູ້ເນາະ. ໂທລະສັບເຈົ້ານີ້ ເຈົ້າເຮັດຫຍັງແດ່ແຕ່ລະມື້ ນ້ອງຕົ້ນກ້າ? ແຕ່ລະມື້ກະສ່ວນຫຼາຍກະເບິ່ງຢູທູບ ເບິ່ງເຂົາສຶກສາການແນວ ສຶກສາແບບວ່າເລື່ອງຈັກເລື່ອງຫຍັງນະ ສ່ວນຫຼາຍ. ຈັກລົດໃຫຍ່ບໍ່ ຫຼືຈັກລົດນ້ອຍນີ້? ຈັກລົດໃດ? ລົດນ້ອຍ. ລົດຈັກນະ? ໂດຍ. ເອົາ ຄືຢູ່ໄດ໋ພີ່ນ້ອງເນາະ. ການເປັນຊ່າງສ້ອມແປງນີ້ເນາະ ມີຢູ່ແບບວ່າ ໜຶ່ງ ຕັດຜົມ ເງິນຊິມາຫາເຮົາ. ໂດຍ. ສອງ ແປງລົດ ເງິນກໍຊິມາຫາເຮົາ. ຕື່ນເຊົ້າເປີດຮ້ານນີ້ມີລົດດອກ ກະຕີນຫົວມາຈອດ ເງິນມາຫາເຮົາແລ້ວເນາະ. ໂດຍ. ອັນນີ້ກໍດີອີກຢ່າງໜຶ່ງເນາະ. ແລ້ວກໍໄດ້ຢູ່ນຳຄອບນຳຄົວ ໄດ້ເບິ່ງພໍ່ເບິ່ງແມ່ ເບິ່ງພໍ່ຕູ້ແມ່ຕູ້ ເບິ່ງລູກເບິ່ງເຕົ້າ ເບິ່ງເມຍຫັ້ນແຫຼະເນາະ. ໂດຍ. ເປັນອາຊີບທີ່ວ່າຢູ່ເຮືອນເນາະ. ອັນນີ້ກໍດີພີ່ນ້ອງເນາະ. ຕັດຜົມນີ້ກໍດີ ແຕ່ວ່າຕັດຜົມນີ້ຄ່ອນຂ້າງຊ່າງຢາກຫຼາຍພີ່ນ້ອງເນາະ. ຖ້າວ່າບໍ່ມີຝີມືອີ່ຫຼີນີ້ ບໍ່ໄດ້ໃຈລູກຄ້ານີ້ ເພິ່ນກໍບໍ່ຕັດເດ້ພີ່ນ້ອງເນາະ. ເພິ່ນຊິຈື່ແລ້ວເດ້ຕັດຜົມນີ້ເນາະ. ໂດຍ. ວ່າເພິ່ນຄືກັນພີ່ນ້ອງ ຕັດຜົມຮ້ານນີ້ບໍ່ງາມ ໂອ້ຍ ເຂົາບໍ່ຢາກອອກໄປໃສພີ່ນ້ອງເນາະ. ທາງລຸງຈັນກໍຄືກັນ ຫຼາຍຄົນເດ້ພີ່ນ້ອງເນາະ. ທາງວ່າເພິ່ນເຊື່ອວ່າຜູ້ຊາຍນີ້ ຖ້າວ່າຕັດຜົມຜິດແລ້ວແບບຄິດໜັກເດ້ເນາະ. ເອົາເປມາຢ່ອນນີ້ກໍຄືຊິຄັກຢູ່ໄດ໋ນີ້ເນາະ. ໂດຍ. ຄັກແຫຼະ. ໂອ້ ມື້ນີ້ຮ້ອນອີ່ຫຼີມື້ນີ້ເນາະ. ຮ້ອນມື້ນີ້. ມື້ນີ້ເຮັດຫຍັງແດ່ມື້ນີ້ ນ້ອງຕຸກາໄດ້ເຮັດຫຍັງແດ່ມື້ນີ້? ເຮັດແບບວ່າເຮັດຫຍັງບໍ່ໄດ້ມື້ນີ້. ໂອ້ ເຮັດຫຍັງບໍ່ໄດ້ເນາະ. ໂອ້ຍ ຂ້ອຍກໍຖາມແລ້ວຖາມອີກພີ່ນ້ອງເນາະ. ແຕ່ວ່າໄປຫຼິ້ນໄປແອ່ນນຳກັນໄດ້ເນາະ. ໂດຍ ໄປຫຼິ້ນໄປແອ່ນຫຍັງໄດ້ ແຕ່ແບບວ່າໄປຫາກິນ ໄປເຮັດງານເຮັດຫຍັງບໍ່ໄດ້. ໄປຫາກິນຫາເງິນຫາເຮັດວຽກບໍ່ໄດ້ເນາະ. ໂດຍ. ທັງວ່າເພິ່ນກໍຢາກຮູ້ພີ່ນ້ອງເນາະ ບໍ່ຢາກຖາມປານໃດ ຢ້ານມັນຜິດຫັ້ນນະ ຢ້ານແບບວ່າມັນບໍ່ແມ່ນເລື່ອງຂອງເຮົາກໍຊິໄປຖາມນະພີ່ນ້ອງເນາະ. ທາງພໍ່ເພິ່ນກໍຢ້ານວ່າຢາກຮູ້ຢາກເຫັນຍ້ອນອັນຄວາມຮູ້ເທົ່າບໍ່ເຖິງການນີ້ແຫຼະເນາະ. ແຕ່ຢາກຮູ້ຫັ້ນນະ ກໍບໍ່ເປັນຫຍັງພີ່ນ້ອງເນາະ. ເອົາ ບໍ່ວ່າເຮົາຊິມີສາສະໜາໃດພີ່ນ້ອງເນາະ ເຮົາ ມັນກໍດີເບິດຫັ້ນລະເນາະ. ຂໍແຄ່ເຮົານັບຖື ເຮົາເຮັດໄດ້ ເຮົາຕັ້ງໝັ້ນໃນຈິດໃຈເຮົາ ເຮົາຍຶດໜຽວໃນສິ່ງທີ່ມັນຖືກຫັ້ນນະ ມັນດີເບິດວ່າຊັ້ນຊະເນາະ. ມື້ອື່ນມື້ວັນຈັນເດ້ເນາະນ້ອງ? ໂດຍ ມື້ວັນຈັນ. ມື້ອື່ນມື້ວັນຈັນນີ້ຮຽນວິຊາຫຍັງມື້ອື່ນນີ້? ຮຽນວິຊາ ສ່ວນຫຼາຍກໍເບິ່ງຢູ່ໂທລະສັບແຫຼະ ລືມ ສ່ວນຫຼາຍເບິ່ງ ຮຽນວິຊາ ໜ້າຈະວິຊາຄະນິດສາດ ຄະນິດສາດ ຄະນິດສາດ ຄະນິດສາດກັບອັງກິດບໍ? ເອົາຊົວໆເດີ ເອົາຊົວໆໃຫ້ອ້າຍຟັງເບິ່ງຈັກບາດ ແບບວ່າໝັ້ນໃຈເລີຍນະ. ເອົາແບບ ໝັ້ນໃຈ ແບບວ່າໝັ້ນໃຈຊົ່ວໂມງ 2 ໝັ້ນໃຈວ່າອັງກິດຊົ່ວໂມງ 2 ແຕ່ຊົ່ວໂມງ 1 ສ່ວນຫຼາຍຊິ ເປີດພາກຮຽນມາໄດ້ຈັກເດືອນແລ້ວນີ້ນ້ອງ? ເປີດພາກຮຽນ ຕັ້ງແຕ່ເດືອນໃດ? ເດືອນ 7 ເດືອນ 8 ເດືອນ 9 ເດືອນ 7 ປະມານນັ້ນ. ເດືອນ 7 ເດືອນໃດ? ເດືອນ 11 ເນາະນີ້ເນາະ. ໂດຍ ເດືອນ 11 7 8 9 10 11 ໂອ້ 4 ເດືອນແລ້ວ ຕ້ອງຈື່ໄດ້ນະນີ້ເນາະ. ຮຽນສັບໄປສັບມາແຕ່ລະມື້ຊື່. ຢູ່ໃສ ອັນສະໝຸດໜັງສອງໜັງສືເຈົ້າຢູ່ໃສ? ສະໝຸດຢູ່ເຮືອນ ແຕ່ສະໝຸດແບບວ່າຢູ່ລົດນຳໝູ່ ຢູ່ລົດໝູ່ກໍມີ. ໂອ້ ອັນນຳເຮືອນນີ້ມີໂຕສຳຄັນຢູ່ບໍ່? ໂຕສຳຄັນ ໂຕສຳຄັນກໍແບບວ່າໂຕຊື່ອ່ານນະ. ສະໝຸດ ຈັກແດ່ ບໍ່ເພິ່ນກໍເອີ້ນບໍ່ຖືກ ບໍ່ເພິ່ນກໍລືມເດ້ເນາະ. ປຶ້ມພາກຮຽນ ໄປໃສ ໄປເອົາມາໃຫ້ອ້າຍເບິ່ງຢູ່ຫັ້ນເນາະ. ປຶ້ມຂຽນນະ. ເອົາອຸປະກອນການຮຽນເຈົ້າ ເຈົ້າມີຫຍັງແດ່ ເອົາມາໃຫ້ອ້າຍເບິ່ງນຳແດ່ເນາະ. ອ້າຍຢາກທົບທວນຄວາມຮູ້ຂອງອ້າຍແດ່ນະ. ໂດຍ ເດີ ໂດຍ ເນາະ. ແຕ່ແບບວ່າມິກ ກະຢູ່ນຳໝູ່ ມິກຢູ່ນຳລົດໝູ່. ໂອເຄ ມິກບໍ່ເປັນຫຍັງ ເອົາແຕ່ສະໝຸດການຮຽນ ອຸປະກອນການຮຽນຂອງນ້ອງມີຫຍັງແດ່ເນາະ. ໂດຍ ໂດຍ ເບິ່ງ ໂດຍ ໂດຍ ເອົາຍ່າງໄປເອົາມາໂລດນ້ອງເນາະ. ເອົາ ຊິລອງເບິ່ງພີ່ນ້ອງເນາະ ວ່ານັກຮຽນ ມ.1 ສະໄໝນີ້ກັບສະໄໝກ່ອນຊິເປັນແນວໃດເນາະ ຕ່າງກັນຫຼືແນວໃດບໍ່? ແບບເອັດປັກ ວ່າເຂົາເອັດກິນ ເອົາປາກກາ. ອ້າວ ຮຽນໜັງສືບໍ່ເອົາສະໝຸດມາເຮືອນພີ່ນ້ອງເນາະ. ດຽວຊິບອກແນະນຳນ້ອງເພິ່ນໃໝ່ພີ່ນ້ອງເນາະ. ໂອ້ ເນາະ. ຄັນວ່າບ່າວເຜິ້ງເວົ້າຜິດແນວໃດກໍຂໍໂທດຂໍອະໄພເດີພີ່ນ້ອງເນາະ. ເອົ້າ ເຮົາຊິຈື່ຈຳຄຳນີ້ພີ່ນ້ອງເນາະ ເພາະວ່າໄມ້ແກ່ກາຍເບັດ ເຫັດແກ່ກາຍແກງນີ້ມັນຊິຍາກເດ້ເນາະ. ຄຳນີ້ໃຊ້ມາແຕ່ລຸ້ນລາວຄາວພໍ່ຄາວແມ່ເນາະ ເຖິງປັດຈຸບັນນີ້ກໍຍັງໃຊ້ໄດ້ຄືເກົ່າພີ່ນ້ອງເນາະ. ມັນຊິເຫັນໂລດດອກເນາະ ໄມ້ແກ່ກາຍເບັດ ເຫັດແກ່ກາຍແກງນີ້ກໍຄືວ່າ ຕອນເພິ່ນຍັງອ່ອນນ້ອມນຳເຮົານີ້ ເຮົາໃຫ້ດັດໃຫ້ເບັດເພິ່ນ ໃຫ້ມັນຊື່ມັນຕົງເນາະ. ພໍມັນແກ່ແລ້ວບາດນີ້ເບັດແຮງບາດຫັກ ວ່າຊັ້ນຊະເນາະ. ເວົ້າເປັນເຫັດກະເຫັດເຖົ້າ ແກງກະບໍ່ໄດ້ ຫຍາບເບິດຫັ້ນນະເນາະ. ເອົາ ລອງຄອຍຖ້ານ້ອງເພິ່ນອີກຈັກໜ່ອຍ ນ້ອງເພິ່ນຊິໄດ້ຫຍັງມາໃຫ້ທາງບ່າວເຜິ້ງເບິ່ງ. ທາງບ່າວເຜິ້ງກໍບໍ່ມີຄວາມຮູ້ໃນເລື່ອງນີ້ເນາະ ແຕ່ວ່າຢາກເຫັນຫັ້ນນະວ່ານ້ອງເພິ່ນມີວິຊາຫຍັງແດ່ເນາະ ຮຽນຫຍັງແດ່ແຕ່ລະມື້ ນັ້ນນະເພິ່ນ. ເອົາ ກໍຍ້ອນວ່າບ່າວເຜິ້ງກໍບໍ່ຮູ້ຄືກັນ ບ່າວເຜິ້ງກໍຍັງຮຽນບໍ່ຮອດ ມ.1 ຊ້ຳພີ່ນ້ອງເນາະ. ບ່າວເຜິ້ງກໍບໍ່ໄດ້ເກັ່ງພີ່ນ້ອງ ເປັນອຸປະກອນການຮຽນ ຄວາມຢາກຮູ້ຢາກເຫັນນີ້ລະເນາະ. ເອົາ ຄອງຄອຍຖ້ານ້ອງເພິ່ນຈັກໜ່ອຍພີ່ນ້ອງເນາະ. ຜູ້ທີ່ຂີ່ລົດນຳຂ້ອຍ. ໂອ້ ໂອ້ ໃສເອົາມາກາງໃຫ້ອ້າຍເບິ່ງຢູ່ຫາເນາະ. ອ້າຍບໍ່ເຄີຍເຫັນຈັກເທື່ອ ເວົ້າອີ່ຫຼີໄດ໋ນີ້ພີ່ນ້ອງເນາະ. ສະໝຸດຂອງອັນ ສໍຂຽນ ມ.1 ນີ້ນະ ບ່າວເຜິ້ງຮຽນຮອດແຕ່ ປ.2. ໂອ້ ມີພາສາອັງກິດນຳເນາະ. ໂດຍ. ແມ່ນຂອງເຈົ້າຂຽນຢູ່ບໍ່ນີ້? ຂຽນຢູ່. ອັງກິດ. ອັງກິດບໍ່ນີ້? ໂດຍ ອາຈານມາໄລທອງ. ໃສໆ ເອົາມາໃຫ້ອ້າຍເບິ່ງນຳຢູ່ ເບິ່ງ ຖອດຂາກ້ອງກ່ອນ ຫານຫຼຸດແລ້ວພີ່ນ້ອງເນາະ. ຂາກ້ອງກໍໄດ້ ໂອ້ຍເນາະ. ສະລາວ. ເອົາ ນ້ຳນ້ອງເພິ່ນເອົາມາໄວ້ໃຫ້ກິນພີ່ນ້ອງເນາະ. ໃສ ມານັ່ງພີ້ ມານັ່ງພີ້ ມານັ່ງຂ້າງນີ້. ຢ້ຽມ ເບິ່ງ ອ້າຍຊິຕັ້ງກ້ອງປະລຸງເບິ່ງກ່ອນເນາະ. ມັນຕ້ອງເຊັກບົດຮຽນກັນແດ່ໄດ໋ບາດນີ້ເດີ. ໂດຍ. ຈັກຊິຮູ້ບໍ່ຮູ້ ບ່າວເຜິ້ງກໍໄດ້ພີ່ນ້ອງເນາະ. ປູໆປາໆ ບໍ່ໄດ້ຮູ້ດອກເນາະ. A B C D ນີ້ທ່ອງໄດ້ບໍ່? ຖ້າແບບວ່າເຫັນຕົວແບບວ່າ ຕົວ A B C D ນີ້ ແຕ່ໄດ້ ແຕ່ແບບວ່າເລື່ອງທ່ອງນີ້ ທ່ອງບໍ່ໄດ້ບໍ່? ແບບວ່າເບິ່ງ ແບບວ່າບໍ່ມີຕົວ ແບບວ່າເຮົາເບິ່ງນີ້ບໍ່ໄດ້ ເພາະວ່າສ່ວນຫຼາຍຊິລືມ. ໂອເຄ ໂອເຄເນາະ. ເອົາ ພີ່ນ້ອງເນາະ ເບິ່ງກ່ອນ ໃສເດ້ບາດນີ້ເນາະ. ເອົ້າ ທາງບ່າວເຜິ້ງກໍບໍ່ໄດ້ເປັນໜັງສືເດ້ພີ່ນ້ອງເນາະ. ອັນຫຍັງນີ້? ຈົດວິຊາ. ນີ້ເດ້ ເພິ່ນຈົດໄວ້ຢູ່ພີ່ນ້ອງ. ຈັນ ປຶ້ມ ປຶ້ມຫຍັງນີ້? ຄະນິດສາດ. ອັນນີ້ປຶ້ມ ຈັນ ແມ່ນຫຍັງນີ້? ພື້ນຖານບໍ? ອໍ ພື້ນຖານ ພື້ນຖານ. ແມ່ນບໍ່? ແມ່ນເຈົ້າຂຽນເອງບໍ່ນີ້? ຄືໂຕໜັງສືຄືຂີ້ຮ້າຍແທ້. ຂໍໂທດພີ່ນ້ອງເນາະ ຂໍອະໄພ. ອ້າວ ນີ້ ໂຕໜັງສືລາວກໍໄດ້ພີ່ນ້ອງເນາະ. ມັນກໍຄັກໄດ໋ພີ່ນ້ອງເນາະ ເວລາເຮົາໄດ້ເບິ່ງສະໝຸດ ແຕ່ສະໝຸດທີ່ນາຍຄູເພິ່ນເອົາໄວ້ ສະໝຸດໃຫຍ່ໆນະ ສະໝຸດສຳລັບການຮຽນນະ. ສະໝຸດໃຫຍ່ໆ ແບບວ່າອັນໜຶ່ງແຫຼະ ແບບວ່າເຮົາ ແບບວ່າມີໝູ່ ຫຼືວ່າ ຖ້າແບບວ່າເຮັດຫາຍແຫຼະ ຈົ່ງແບບວ່າເອົາເງິນລວມກັນ ໄປຊົດໃຊ້ໃຫ້ເພິ່ນ. ໂດຍ ແລ້ວ ອັນນັ້ນ ແບບວ່າປ່ຽນອອກມາ ມີ ແຕ່ແບບວ່າປ່ຽນອອກມາແບບນັ້ນ. ປ່ຽນກັນກັບໝູ່ໃຊ້ບໍ? ໂດຍ ປ່ຽນກັບໝູ່ໃຊ້. ວັນຈັນຫຍັງນີ້ 10/2025 ວິຊາພາສາລາວພຸ້ນນະ ບົດທີ 4 ປະເພດຂອງອະໄລນະ ຂອງການຂຽນບໍ? ຂອງການ ແມ່ນບໍ່? ຂອງການຂຽນ ແມ່ນບໍ່? ໜຶ່ງ ອະໄລ ອັນຫຍັງນີ້ ທ່ານ ຫຍັງອັນນີ້ ແຫ່ງເມືອງບໍ? ອ່ານວ່າຈັ່ງໃດ? ລອງອ່ານ ທ່ານບໍ? ທ່ານ ທ່ານ ມີແມ່ນເມືອງນີ້ ມີແມ່ນ ມີແມ່ນເນາະ. ໂດຍ. ອັນນີ້ມັນມີແມ່ນເດີພີ່ນ້ອງເດີ ພາສາຜູ້ຖືໄດ໋. ອັນນີ້ແມ່ນຫຍັງນີ້? ອ່ານວ່າໃດນີ້? ຕົວ ທ ບໍ່ ຫຼືຕົວ ຄ ຕົວ ຄ ນີ້? ຕົວ ຕ. ຕ ບໍ່? ໂດຍ ຕົວ ຕ. ແຕ່ງ ທ່ານແຕ່ງ ຫຍັງນີ້? ແມ່ນບໍ່? ໂຕນັ້ນຄືເຈົ້າບໍ່? ນີ້ຄືອ່ານບໍ່ອອກ. ໂຕໜັງສືຂ້ອຍນີ້ແຫຼະ. ປາກກາມິກຈະບໍ່ມີບໍ່? ມີຢູ່ ແບບວ່າຢູ່ນຳເຖົ້າ ເຖົ້າສິດບໍ ເຖົ້າສິດ ແບບວ່າ ເອົ້າ ຄືວ່າໄວ້ນຳເພິ່ນເນາະ? ເອົ້າ ແບບວ່າເຮົາລືມຢູ່ລົດເພິ່ນ. ອໍ ກະເປົາສະພາຍເຈົ້າບໍ່ມີບໍ່? ມີຢູ່ ແບບວ່າບໍ່ໄດ້ຖື ເພາະວ່າເມືອ ໄປເມືອ. ໂອ້ ໄປເມືອກໍຕ້ອງຖືເດ້ນ້ອງເດີ. ໂດຍ. ສົມມຸດແນວນີ້ ຄັນວ່າເຮົາບໍ່ຮູ້ເດີວ່າເຮົາຮຽນຫຍັງແດ່ເນາະ ມັນຊິມີຈັກວິຊາ ປຶ້ມນີ້ ມີຈັກຫົວແຕ່ລະວິຊາ? ຂໍໂທດພີ່ນ້ອງເດີ ອັນປຶ້ມຫັ້ນນະເນາະ ວິຊາມັນ ເຈົ້າຮຽນໃນອາທິດໜຶ່ງມັນມີຈັກວິຊາ? ລວມເບິດໃນບົດຮຽນມັນມີຄະນິດສາດ ພາສາລາວ ໂລກອ້ອມຕົວ ມີຫຍັງຫັ້ນນະ ມີຫຍັງແດ່? ຫຼາຍ ວິຊາ ປະມານວິຊາພື້ນຖານ ແລະ ພື້ນຖານໜຶ່ງ ພື້ນຖານ ຄະນິດສາດ ຄະນິດສາດ ແລະ ພາສາລາວ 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 ແລະ ອັງກິດ ອັງກິດ ແລ້ວຫຍັງອີກບັດນີ້ ອັນທີຫ້າ ອັງກິດ ແລະ ປະຫວັດສາດ ປະຫວັດສາດ ຫົກ ປະຫວັດສາດ ແລະ ຫຍັງ ປະຫວັດສາດແລ້ວລະ ອັນຫຍັງອັນໜຶ່ງລືມແລ້ວ ປະຫວັດສາດ ຕິກຕອກ ຕິກຕອກ ປະຫວັດສາດ ກໍລືມເລີຍແຫຼະ ເອົາແລ້ວ ຢ່າງໜຶ່ງ ມີຫົກວິຊາເນາະ ຍັງມີຢູ່ ຍັງມີຢູ່ ມີດົນຕີນຳ ໂອ້ ດົນຕີ ດົນຕີນີ້ຕັດອອກ ເພາະວ່າມັນໃສ່ສິລະປະກຳຮ້ອງເພງເນາະ ໂດຍ ເອົາເປັນການຂຽນ ການອ່ານ ການຂຽນ ການຂຽນ ການອ່ານ ຫຼືວ່າມີຫຍັງທີ່ແບບວ່າ ໂອ້ ຮ້ອນເດີພີ່ນ້ອງເອີຍ ໄໝ້ຫູ ວັນນະຄະດີ ອໍ ວັນນະຄະດີ ຫົກ ໂດຍ ວັນນະຄະດີ ວັນນະຄະດີມັນຮຽນກ່ຽວກັບຫຍັງນ້ອງ? ອ້າຍບໍ່ຮູ້ອີ່ຫຼີໃດນີ້ ວັນນະຄະດີມັນແມ່ນ ກ່ຽວກັບອັນໂບລານບໍ່? ໂດຍ ໂບລານ ເມືອງເກົ່າຊີ້ບໍ່? ແມ່ນບໍ່? ປະຫວັດສາດ ອໍ ເມືອງເກົ່າ ປະຫວັດສາດເນາະ ໂດຍ ວັນນະຄະດີນີ້ກ່ຽວກັບ ວັນນະຄະດີມັນແມ່ນໂລກ ສັດໂບລານບໍ່? ໂລກບໍ່? ໂລກ ວັນນະຄະດີຫັ້ນໃດ ໂດຍ ນີ້ແຫຼະພີ່ນ້ອງເນາະ ຖ້າວ່າເພິ່ນຮູ້ກໍບອກນ້ອງເພິ່ນ ຄືທາງບ່າວເຜິ້ງບໍ່ຮູ້ ບ່າວເຜິ້ງກໍຖາມນ້ອງເພິ່ນພີ່ນ້ອງເນາະ ບໍ່ແມ່ນວ່າທາງບ່າວເຜິ້ງຊິມາສອນເພິ່ນ ສອນເພິ່ນໃດ ບ່າວເຜິ້ງກໍບໍ່ໄດ້ມີຄວາມຮູ້ເກັ່ງຂະໜາດນັ້ນ ບ່າວເຜິ້ງແຄ່ເອົາສິ່ງທີ່ເຮົາຈັບຕ້ອງໄດ້ ທີ່ເຮົາເຄີຍເຮັດເຄີຍທຳມານັ້ນ ທີ່ວ່າມັນເປັນຜົນດີຕໍ່ນ້ອງເພິ່ນ ຫຼືວ່າຕໍ່ການດຳລົງຊີວິດ ເຮົາກໍມາບອກເພິ່ນຫັ້ນນະພີ່ນ້ອງເນາະ. ເອົາ ທາງບ່າວເຜິ້ງເວົ້າຈັ່ງຊີ້ກໍຄືຊິບໍ່ຜິດເນາະພີ່ນ້ອງເນາະ. ໃສ່ ຄັນວ່າມັນ ເຈົ້າສົມມຸດເນາະ ສົມມຸດເຫຼັ້ມນີ້ພາສາລາວ ໂດຍ ອັນນີ້ຄະນິດສາດຈັ່ງຊີ້ນະ ໂດຍ ອັນຮຽນຊັ້ນປະຖົມຈັ່ງຊີ້ເນາະ ມີແຕ່ຄະນິດສາດ ພາສາລາວ ໂລກອ້ອມຕົວເນາະ ອັນປະຖົມຫັ້ນເນາະ ສາມວິຊາ ໂດຍ ສາມວິຊາ ສາມວິຊາພີ່ນ້ອງເນາະ ທາງບ່າວເຜິ້ງຮຽນແຕ່ປະຖົມເນາະ ຮອດແຕ່ ປ.2 ວ່າຊັ້ນຊະພີ່ນ້ອງນະ ແຕ່ວ່າຫ້ອງ ມ.1 ນີ້ຊິຫຼາຍວິຊາ ມ.1 ຍັງມີທຳມະສາດນຳ ທຳມະສາດ ຫັ້ນແຫຼະ ປຶ້ມທຳມະສາດເຈົ້າຂຽນໄວ້ ເອົາແບ່ງເປັນທຳມະສາດຫົວໜຶ່ງ ພາສາລາວຫົວໜຶ່ງ ໂດຍ ຄະນິດສາດຫົວໜຶ່ງ ໂດຍ ໂລກອ້ອມຕົວອັນໜຶ່ງ ທຳມະສາດ ວິທະຍາສາດ ອີຫຍັງເກາະ ວັນນະຄະດອກ ວັນນະຄະດີຫຍັງ ເຈົ້າກະຂຽນເປັນຫົວໃຜຫົວມັນ ໂດຍ ສົມມຸດເນາະ ຄາບເຊົ້າຈະໄປປຶບ ນັກຮຽນມື້ນີ້ ຄູຊິພາຮຽນວິຊາຄະນິດສາດເນາະ ເລກ ເຈົ້າກະຊອກຫາ ເຈົ້າຂຽນໃສ່ຫຼັງໄວ້ເດ້ ຄະນິດສາດ ຈັບອອກມາ ອັນນີ້ກໍເອົາໄວ້ໃຕ້ໂຕະຄືເກົ່າ ໂດຍ ມັນຈັ່ງບໍ່ນັ້ນ ເຮົາກໍມາເປີດໃສ່ແລ້ວບາດນີ້ ຄະນິດສາດ ຢູ່ໃນຄະນິດສາດແລ້ວບາດນີ້ ອັນນະ ໂດຍ ສົມມຸດນີ້ເນາະ ພາສາອັງກິດນະ ມື້ນີ້ເນາະ ຮຽນຄາບນີ້ 1 ຊົ່ວໂມງ ຫຼື 2 ຊົ່ວໂມງ ຮຽນພາສາອັງກິດເດີ ເຈົ້າກໍຈັບປຶ້ມພາສາອັງກິດອອກມາເປີດໃສ່ໂລດຕຳນີ້ ໂດຍ ມັນມີຈັກວິຊາລະເຈົ້າ ອັນ ຈື່ວ່າ ອ້າຍມາບັນດາໃຫ້ຈື່ໄດ້ເດີ ໂດຍ ມີຈັກວິຊາ ຖ້າວ່າສະໝຸດບໍ່ພໍ ດຽວທາງອ້າຍຊິເອົາມາຕື່ມໃຫ້ ໂດຍ ໂອເຄບໍ່? ໂດຍ ໂອເຄ ເນັ້ນໆ ຫຼັກໆ ນີ້ ຢາກໃຫ້ໄດ້ຄວາມຮູ້ຫຼາຍໆ ໜ້ອຍເນາະ ໂດຍ ພາຍພາກໜ້ານີ້ ອ້າຍຊິໄດ້ເພິ່ງເຈົ້າກໍມີ ໂດຍ ເນາະ ອ້າຍໄປນຳຕອກນຳທາງ ໂອ້ຍ ຫຼົງທາງເດ້ບາດນີ້ເນາະ ນັ້ນນະ ພີ່ນ້ອງເນາະ ນ້ຳເພິ່ງເຫຼືອ ນ້ຳ ຈັກເພິ່ນວ່າຈັ່ງພີ່ນ້ອງເນາະ ຄຳສຸພາສິດໄທຫັ້ນນະເນາະ ນ້ຳເພິ່ງເຫຼືອ ເສືອເພິ່ງປ່າ ອີ່ສັງນີ້ແຫຼະເນາະ ເອົາດີກວ່າພີ່ນ້ອງ ມັນບໍ່ຮູ້ປານນັ້ນ ວິຊາວິທະຍາສາດ ແມ່ນບໍ່ນ້ອງ? ວິຊາວິທະຍາສາດນີ້ແມ່ນແບບວ່າ ເຮົາຂຽນແບບວ່າ ເຄມີບໍ່? ວິຊາວິທະຍາສາດ ແມ່ນ ມັນເຄມີເນາະ ເຄມີເນາະ ເຄມີ ບົດທີ 9 ແລະ ບົດ ລະບົບເນາະ ຕອມ ອັນຫຍັງນີ້ ປອຍໃນ ພາຍໃນ ຫຼືຫຍັງໜ້ອຍ ຕ່ອມ ປອຍບໍ່ ປອຍ ຕ່ອມປອຍໃນ 5-1 ຕ່ອມໄທມິດເນາະ ແມ່ນບໍ່ ມິດ ຫຼື ມົດ? ມົດ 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 ມິດ ມິດເນາະ ມິດ ສະຫຼະອິ ເຈົ້າເຮັດດີໆເດີ ມິດ ບ້ານເຮົາ ຈຶກຈັ່ງຊີ້ນະ. ໂດຍ. ອັນນີ້ມັນຈະຂີດຊື່ໄດ໋ນີ້. ໂຕໜັງສືງາມນີ້ຄືສຳຄັນໂລດເນາະ. ໂດຍ. 6/1 ຕ່ອມເທິງ ໝາກໄຂ່ຫຼັງ. ໂອ້ ວິທະຍາສາດຄືກ່ຽວກັບຮ່າງກາຍບໍ່ພີ່ນ້ອງເນາະ? ວິທະຍາສາດມັນບໍ່ກ່ຽວກັບເຄມີໄດ໋ເນາະ ເຄມີໄດ໋ເນາະ ແມ່ນບໍ່? ເຄມີນຳ ເຄມີນຳ ເພາະວ່າມັນ ເຄມີກໍຄືແບບວ່າ ມັນເຂົ້າໃນຮ່າງກາຍຂອງເຮົາຫັ້ນນະ. ໂອ້ ນີ້ ຢ້ຽມ ຢ້ຽມ ຫັ້ນແຫຼະ. ການຮຽນນີ້ຫຼັກໆຄືການຟັງເດີ. ໂດຍ. ເວລາເພິ່ນອະທິບາຍຫຍັງໃຫ້ຕັ້ງໃຈຟັງກ່ອນເນາະ. ໝູ່ຢາກຫຼິ້ນຫຍັງກໍຊ່າງເພິ່ນ ເຮົາຄິດຊະວ່າ ເຮົາອອກໄປກະດານ ອາຈານເອີ້ນອອກໄປຕອບຄຳຖາມເນາະ ເຈົ້າຕ້ອງເຮັດໃຫ້ໄດ້ເນາະ. ເຈົ້າຄິດວ່າ ໂດຍ ເຈົ້າຈຳໄດ້ແລ້ວ ຈັກສອງຂໍ້ສາມຂໍ້ ນີ້ຈື່ໄດ້ແລ້ວເນາະ ເຮົາຢາກແບບເວົ້າກັບໝູ່ກໍໄດ້ໜ້ອຍໜຶ່ງຫັ້ນນະ ແຕ່ທາງທິດສະດີແທ້ໆ ກໍໃຫ້ຕັ້ງໃຈຈົດຈ່ອໃສ່ກັບການຮຽນເນາະ. ໂດຍ. ການຮຽນນີ້ ມື້ໜຶ່ງຮຽນຈັກຊົ່ວໂມງ? ມື້ໜຶ່ງປະມານ ຖ້າແບບວ່າຊົ່ວໂມງທີໜຶ່ງກະ ໂດຍ ເຂົ້າຮຽນປະມານ 8 ໂມງ 00 ແລ້ວລະ ແລ້ວລະພັກຜ່ອນປະມານ 9 ໂມງ 30 ເຂົ້າຕໍ່ ເຂົ້າຕໍ່ 9 ໂມງ 45 ເລີກປະມານ 11 30 ນາທີ. ເພິ່ນຮຽນເປັນຊົ່ວໂມງເດ້ພີ່ນ້ອງເນາະ ເພາະວ່າຊັ້ນອັນນະ ຮ້ອນຫູພີ່ນ້ອງ ບັງໄວ້ກ່ອນ. ນີ້ແຫຼະ ຄືອ້າຍບອກຫັ້ນແຫຼະ ຫຼືວ່າມັນຮຽນບໍ່ຄືກັບປະຖົມບໍ່ພີ່ນ້ອງເນາະ ທາງບ່າວເຜິ້ງກໍບໍ່ຮູ້ເນາະ. ມັນບໍ່ຄື ບໍ່ຄື ແມ່ນແນ່ນອນເນາະ ແຕ່ວ່າສະໝຸດການຮຽນນີ້ ເຮົາແບ່ງໄດ້ບໍ່? ແບ່ງໄດ້. ອັນນີ້ວິຊາໜຶ່ງ ອັນນີ້ວິຊາໜຶ່ງຊີ້ນະ ໄດ້ບໍ່? ແບບວ່າມັນຕ້ອງໃຫ້ແບ່ງ. ແມ່ນ ແບບວ່າຂຽນ ຂຽນສະໝຸດ ອັນນີ້ວິຊາຫຍັງອັນນີ້? ວັນຈັນ ທ້າວແລ້ວ. ໂດຍ. ບໍ່ແມ່ນແລ້ວນີ້ ທ້າວແລ້ວເນາະ. ປ່ຽນເປັນຕົ້ນກ້າເດີບັດນີ້ເດີ. ໂດຍ. ເຈົ້າຂຶ້ນໄປຫ້ອງໃໝ່ແລ້ວ ເຈົ້າເລື່ອນຊັ້ນ ແລະ ຢາກໃຫ້ອາຈານປ່ຽນໃຫ້ໃນອັນປຶ້ມຫຍັງເກາະ ປຶ້ມເຫຼືອງໆ ອັນໃນຫ້ອງເຮົາຮຽນຫັ້ນນະ. ປຶ້ມເຫຼືອງ ປຶ້ມ ເພິ່ນຕິດຕາມ ແມ່ນບໍ່? ໂດຍ. ປຶ້ມຕິດຕາມ ປຶ້ມເຫຼືອງໆ ນັ້ນນະ ວັນຈັນ. ລຸ້ນອ້າຍຮຽນນີ້ບໍ່ໄດ້ໃຊ້ເດ້ ອັນລິຂິດນີ້ ຫຼືວ່ານ້ຳຢາງລົບນີ້ເນາະ. ເອົາ ຝັ່ງໄທເພິ່ນຊິເອີ້ນລິຂິດ ພີ່ນ້ອງເນາະ ເອີ້ນຢາງລົບນີ້ ແນວລົບດິນສໍ ເອົາເນາະ. ທັງສະໄໝອ້າຍຮຽນນີ້ບໍ່ມີເລີຍ ເປື້ອນນີ້ ໂດຍ ເນາະ ເປື້ອນບໍ່ໄດ້. ຕ້ອງແບບເປີດອອກມານີ້ຄືກະດາດພິມເອົາເລີຍເນາະ. ໂດຍ. ໂຕໜັງສືຂີ້ລ້າຍກໍຊ່າງ ແຕ່ວ່າບໍ່ມີຮອຍເປື້ອນຫັ້ນນະ. ນີ້ແຫຼະນີ້ ໂຕໜັງສືລາວກັບໂຕໜັງສືຂ້ອຍກໍບໍ່ໄດ້ຕ່າງກັນຫຍັງດອກພີ່ນ້ອງເນາະ. ອັນດຽວກັນໂລດນີ້ ນີ້ ຂ້ອຍລະວ່າພາສາອັນທຳ ພາສາຂະເໝນພຸ້ນເດ້ນີ້ ແມ່ນບໍ່? ອ່ານໃຫ້ຟັງຢູ່ນີ້. ວິຊາພາສາລາວ. ເນາະ ໂອ້ ພີ່ນ້ອງເນາະ ວິຊາພາສາລາວກໍແບບວ່າ ສ່ວນຫຼາຍກໍມັນບໍ່ຖືກແລ້ວ ແກ້ເອົາ ແກ້. ວິຊາພາສາລາວນີ້ບົ່ງບອກເຖິງຫຍັງແດ່ເນາະ? ວິຊາພາສາລາວ ບົ່ງບອກແບບວ່າການອ່ານ. ເອົາການອ່ານເນາະ. ໂດຍ. ວິຊາພາສາລາວນີ້ ອັນນີ້ບໍ່ເພິ່ງທວນຄວາມຮູ້ ຄວາມຈື່ ຄວາມຈຳຂອງເຈົ້າຂອງພີ່ນ້ອງເນາະ ເພື່ອເຮົາຮູ້ບ່ອນນີ້ ເຮົາສາມາດເອົາໄປບອກຕໍ່ຄົນອື່ນໄດ້ຫັ້ນນະ. ພາສາລາວນີ້ຄືກ່ຽວກັບການອ່ານ ການຂຽນເນາະ ການຂຽນ. ແລ້ວກະໂລກອ້ອມຕົວເດ້ຊະ? ໂລກອ້ອມຕົວ ຄືສິ່ງແວດລ້ອມຮອບຂ້າງແມ່ນບໍ່? ໂດຍ. ສິ່ງແວດລ້ອມຮອບຂ້າງ ຕົ້ນໄມ້ນີ້ເຂົາເອີ້ນຊິຕົ້ນໄມ້ຫຍັງ ໝາກກິນໄດ້ບໍ່ ປະມານນີ້ເນາະ. ໂດຍ ປະມານ ເນາະ. ແຕ່ຄະນິດສາດແນ່ນອນພີ່ນ້ອງຕ້ອງເລກ ຫຼັກໆນີ້ທາງອ້າຍນີ້ກະຊິເປັນເລກເນາະ ທີ່ວ່າອັນຂ່ຽວໆແດ່ໃນນຳອ້າຍນີ້ນະ ທີ່ວ່າໄດ້ແດ່ນະ. ພາສາລາວນີ້ກະເກັ່ງເນາະ ຫັດກິນຖອກກິນຖ້ວຍນີ້ ໂອ້ ບໍ່ຕ້ອງເບິ່ງຫຍັງເລີຍ ຟັງແລ້ວກະຂຽນຕຶ້ມໆ. ຫຼັກໆຄືສຳຄັນນີ້ຄືສະຫຼະ ແລະ ພະຍັນຊະນະ ເອົາມາຟ້ອງອອກສຽງເນາະ. ຖ້າເຮົາຊິຜິດ ຜິດຕັ້ງແຕ່ອ່ານ ກ ໄກ່ ຂ ໄຂ່ ພີ້ ເຮົາອອກສຽງຖືກ ເຮົາມາຟ້ອງໃຫ້ສະຫຼະມັນຖືກ ອອກສຽງຖືກມັນກະເປະ. ຫັ້ນແຫຼະ ມັນຊິເລີ່ມພີ້ເດ້ນ້ອງຕົ້ນກ້າ ສະແລເພິ່ນຮຽນຫ້ອງ ປ.1 ກະຫ້ອງ ປ.1 ຫ້ອງອະນຸບານນີ້ຄືຮຽນພະຍັນຊະນະຫຼັກໆເລີຍເນາະ. ຂຶ້ນຫ້ອງ ໂດຍ ປ.1 ເລີຍກະເອົາແລ້ວບາດ ເລີ່ມອ່ານເລີ່ມຂຽນ. ອ້າຍນີ້ຮຽນຢູ່ຫ້ອງ ປ.2 ເນາະ ຫ້ອງດຽວກັນ ແຕ່ວ່າແຖວນີ້ ສອງແຖວນີ້ເປັນຫ້ອງ ປ.3 ສອງແຖວນີ້ເປັນຫ້ອງ ປ.2. ໂດຍ. ອ້າຍຮຽນຢູ່ຫ້ອງ ປ.2 ແຕ່ອ້າຍ ເຮັດແລ້ວເບິດແຫຼະ ເອົາປຶ້ມຂອງ ປ.3 ມາອ່ານ ເລົ່າບົດທ່ອງຂອງ ປ.3 ໄດ້ ໂດຍ ແຕ່ກີ້ນະເນາະ ຍອມຮັບຢູ່ ເພາະວ່າທາງບ່າວເຜິ້ງຮຽນນະ ບໍ່ໄດ້ຊ້ຳຊັ້ນດອກພີ່ນ້ອງເນາະ ບໍ່ເລີຍວ່າບໍ່ໄດ້ຄ້າງຫ້ອງດອກ. ຂ້ອຍຮຽນຢູ່ບ້ານອ້າຍ ອ້າຍນີ້ຮຽນຢູ່ບ້ານອ້າຍນີ້ ຫ້ອງ ປ.1 ນີ້ປີໜຶ່ງ ແລ້ວອອກໄປຮຽນຢູ່ຫ້ອງ ປ.1 ຢູ່ບ້ານສີທອງອີກບ້ານໜຶ່ງ ໂດຍ ແລະຂຶ້ນຫ້ອງ ປ.2 ບ້ານສີທອງ ແລ້ວກໍອອກຂຶ້ນມາເຂົ້າຫ້ອງ ປ.1 ໃໝ່ ແລ້ວກໍຂຶ້ນຫ້ອງ ປ.2 ຢູ່ບ້ານຄຳເຖົ້າໃໝ່ ໂດຍ ບ້ານເຈົ້າຂອງ ນັ້ນແຫຼະ ກໍເລີຍແບບໄດ້ອອກ ແບບພໍ່ແມ່ພາໄປກຸງເທບພີ່ນ້ອງເນາະ ໃຈຈິງກໍບໍ່ຢາກອອກ. ເບິດສ່ຳນີ້ແມ່ນບໍ່ ສະໝຸດເຈົ້າ ຫຼືຍັງອີກ? ໝົດສ່ຳນີ້ ເພາະວ່າຢູ່ນຳໝູ່ ສະໝຸດການອ່ານກໍຢູ່ນຳໝູ່ ສະໝຸດ ອໍ ສະໝຸດການອ່ານຄືສະໝຸດຫົວໃຫຍ່ທີ່ອາຈານເພິ່ນໃຫ້ມານັ້ນນະ. ໂດຍ ແບບວ່າແບ່ງມື້ ແບ່ງມື້ກັນຮຽນເນາະ. ໂດຍ ໝູ່ມື້ໜຶ່ງ ເຈົ້າມື້ໜຶ່ງ ກະແບບວ່າ ຖ້າແບບວ່າເຮົາຂຽນແລ້ວແຫຼະ ໃຫ້ໝູ່ເອົາເມືອກໍໄດ້ແບບນັ້ນ. ຖ້າແບບວ່າ ມື້ນີ້ແບບມັນມີຊື່ແຍກຕ່າງຫາກບໍ່? ມັນມີຊື່ ບໍ່ມີ ແບບວ່າອາຈານບອກເຮົາ ແບບວ່າອາຈານບອກ ອາຈານໃຫ້ປຶ້ມແລ້ວອາຈານບອກ. ແບບມັນຕ້ອງມີບ່ອນຊື້ໄດ໋ພີ່ນ້ອງເນາະ ຕາມຫຼັກມັນນີ້ຫ້ອງ ມ.1 ເນາະ. ໂດຍ ອ້າຍວ່າຢາກຊື້ມາໃຫ້ ແລະໃຫ້ເຈົ້າອ່ານເບິ່ງຫັ້ນນະ ທວນໄປເລື້ອຍໆ ເຖິງເຮົາຊິບໍ່ອ່ານລະອຽດກໍຊ່າງ ເຮົາອ່ານໄປພໍຄ່າວໆ ປຶບໆ ແຫຼະ ມັນຊິຈຳບົດກັບອັນນີ້ມັນໄດ້ນີ້ ສຳຄັນແດ່ໂຕນີ້ກໍໄດ້ ໄດ້ນ້ອງເອີຍ. ໂດຍ ເນາະ ສະໝຸດນີ້ ສະຫຼຸບແລ້ວສະໝຸດອັນນີ້ມີຈັກຫົວ? ສະໝຸດ 10 ຫົວ ອ້າຍຊື້ມາໃຫ້. ບໍ່ ອັນທີ່ເຈົ້າໃຊ້ຮຽນແຕ່ຊຸມື້ນີ້ຫະ? ຮຽນ ແມ່ນ ເພາະວ່າວິຊາລະເຫຼັ້ມເນາະ. ໂດຍ ວິຊາລະເຫຼັ້ມ. ຕອນນີ້ມີຈັກເຫຼັ້ມ? ຕອນນີ້ມີ 10 ແຫຼະ ມັນມີຫຼາຍຢູ່. ມີຫຼາຍ. ໂດຍ ແຕ່ທີ່ໃຊ້ປະຈຳຄື 10 ເຫຼັ້ມ. ໂດຍ ກໍ 10 ສະຫຼຸບວ່າ 10 ວິຊາເນາະ. ໂດຍ 10 ວິຊາ. 10 ວິຊາພີ່ນ້ອງເນາະ ແຕ່ທ່ອງບໍ່ໄດ້ວ່າວິຊານັ້ນ ວິຊານັ້ນ ວິຊານັ້ນ ກະບໍ່ໄດ້ນະ ກະ ຕົວໃດກໍໄດ້ ຕົວບໍ່ໄດ້ກໍບໍ່ໄດ້. ມັນຍັງມີແບບວ່າ ອາຈານແບບວ່າ ອາຈານບອກແລ້ວ ແບບວ່າ ໃຫ້ແບບວ່າຊື້ປຶ້ມ ແບບວ່າປຶ້ມແບບວ່າຂີດ ແບບວ່າຂີດເສດແບບນັ້ນ. ຂີດເສດ ອໍ ຂີດເສດກໍຄືປຶ້ມເສດອີກຫົວໜຶ່ງມາ. ໂດຍ ແບບວ່າ ສົມມຸດເຮົາຕັ້ງຫົວຂໍ້ເລກປຶບຈັ່ງຊີ້ ເຮົາຂີດຢູ່ນີ້ແລ້ວ ເຮົາຈັ່ງມາຂຽນໃສ່ປຶ້ມແທ້ເຮົາ. ໂດຍ ຂີດເສດກັບປຶ້ມແບບວ່າຂີດ ເຮົາຈີກແລ້ວແບບວ່າເຮົາຊິຂຽນຫຍັງວະ ຂຽນຄຳຕອບແບບນັ້ນ. ອໍ ກວດກາ. ອໍ ກວດກາ. ໂດຍ ສະຫຼຸບລາວກະໄດ້ຢູ່ເດ້ພີ່ນ້ອງເນາະ ແຕ່ທາງນ້ອງເພິ່ນຢາກລືມໜ້ອຍໜຶ່ງ ຕັ້ງໃຈເດີນ້ອງເດີ. ໂດຍ ທີ່ອ້າຍບອກອ້າຍເວົ້ານີ້ຍັງບໍ່ໄດ້ຮ້າຍເຈົ້າໃດເນາະ ແມ່ນບໍ່? ຖ້າວ່າເຮົາບອກໄປແລ້ວ ເຮົາໄປເຮັດຫຼິ້ນກັບເພິ່ນ ເພິ່ນກໍແຮ່ງຊິວ່າເຮົາຫຍອກຫັ້ນນະພີ່ນ້ອງເນາະ ຕ້ອງຈິງຈັງເດ້. ອັນນີ້ແມ່ນບໍ່ເຈົ້າຂຽນອັນນີ້? ຄືບໍ່ຄືກັນແທ້ກັບພາສາຂະເໝນກີ້ນີ້. ແບບວ່າ ແມ່ນເດີ ມັນມີແບບວ່າ ອໍ ເທົ່າແລ້ວ ມິກໝູ່ນຳແຫຼະ ອໍ ມິກຂ້ອຍນຳ ມິກເຈົ້ານຳ ມິກ ໂດຍ ຂອງນ້ອຍຂອງໃຫຍ່. ໂດຍ ມື້ໜ້າລະເຈົ້າເອົາສະໝຸດເຈົ້າທຸກເຫຼັ້ມເດີນ້ອງເດີ ຄັນເປັນໄປໄດ້ເດີ. ໂດຍ ຖ້າວ່າມັນບໍ່ລຳບາກ ຫຼືວ່າມັນບໍ່ຜິດຫຍັງກັບໝູ່ຫັ້ນນະເນາະ. ໂດຍ ຢາກໃຫ້ເຈົ້າເອົາເກັບໃສ່ກະເປົາເປ້ເຈົ້າໄວ້. ໂດຍ ພາຍໄປພາຍມາໂລດເນາະ. ໂດຍ ສະໝຸດ 10 ຫົວມັນກໍບໍ່ໜັກຕິເນາະ ມັນກໍບໍ່ໜັກດອກເນາະ. ບໍ່ໜັກ. ກໍພາຍໄປ ເພາະວ່າ ຖ້າວ່າໃຫ້ແບບວ່າເອົາໝົດພາຍໄປໂຮງຮຽນກໍບໍ່ໄດ້ ເພາະວ່າມັນໜັກ ແລະມັນແບບວ່າ ຖ້າແບບວ່າເຮົາເບິ່ງແລ້ວວິຊາຫຍັງວິຊານັ້ນ ແບບວ່າ ອໍ ຄັນເຮົາຮູ້ວິຊາວ່າ ອັນ ເຮົາບໍ່ຕ້ອງເອົາມາຫຼາຍ ວິຊານີ້ເຮົາກໍຖືໄປແຄ່ວິຊານັ້ນ. ໂດຍ ອໍ ເຮົາບໍ່ຕ້ອງເອົາມາຫຼາຍ. ເພິ່ນກໍຊິແຈ້ງບອກແຫຼະເນາະວ່າ ອັນມື້ອື່ນມີສອງວິຊາເດີ ວິຊານັ້ນກັບວິຊານັ້ນ. ບໍ່ແຈ້ງບໍ່? ແບບວ່າເຂົາຕິດ ຕິດຕາລາງໄວ້. ໂດຍ ຕິດຕາລາງໄວ້. ຄັກຢູ່ພີ່ນ້ອງ. ແລະແບບວ່າ ຖ້າແບບວ່າມີໂທລະສັບກໍຖ່າຍຢູ່ໂທລະສັບ ມີປຶ້ມກໍຂຽນຢູ່ ຂຽນເອົາໄວ້ ຂຽນໄວ້ໃນປຶ້ມເນາະ. ໂດຍ ເອົາ ເຮົາຮຽນນີ້ເຮົາຕ້ອງ ເຮົາເບິ່ງເຮົາຕ້ອງຮູ້ໂລດໃດ໋. ມັນຊ້ຳກັນຢູ່ຫັ້ນບໍ່? ວັນຈັນສອງວິຊາ ວັນນັ້ນສອງວິຊາ. ແບບວ່າມັນມີແບບວ່າ ມັນມີລຸ່ມແບບນັ້ນ ມັນມີແບບວ່າ ຄັ້ງໜຶ່ງມີວິຊານີ້ ວິຊານັ້ນ ໂອ້ ວັນຈັນ ວັນອັງຄານແບບນັ້ນ. ໂອ້ເນາະ ບັດໜ້າເຈົ້າຖ່າຍໂທລະສັບໃຫ້ອ້າຍເບິ່ງແດ່ເດີ. ຖ່າຍແລ້ວ. ອໍ ເອົາ ມັນກະກິນເວລາໄປຫຼາຍແລ້ວກໍໄດ້ພີ່ນ້ອງເນາະ. ມື້ໜ້າມາເບິ່ງອັນນີ້ແຫຼະນີ້ ຍາມຄ່ຳໆ ລົມເຢັນໆນີ້ ດຽວຊິພານ້ອງຕົ້ນກ້າມານັ່ງຈັ່ງຊີ້ແຫຼະພີ່ນ້ອງເນາະ. ຄືຈັ່ງຊີ້ນີ້ ບ່າວເຜິ້ງກໍມັກເດ້ພີ່ນ້ອງເນາະ ມັກຊອກຫາຄວາມຮູ້ເນາະ. ຖ້າວ່ານ້ອງເພິ່ນເກັ່ງນີ້ ທາງບ່າວເຜິ້ງນີ້ກໍບໍ່ໄດ້ກ່ຽງໄດ້ ຊິໃຫ້ນ້ອງເພິ່ນບອກເພິ່ນສອນ ຍິນດີເນາະ ບ່າວເຜິ້ງກໍໄດ້ ບໍ່ກ່ຽວດອກ ໂອ້ ນ້ອງເພິ່ນ ເຈົ້າເປັນຄົນນ້ອຍ ເຈົ້າສອນອ້າຍບໍ່ໄດ້ໃດ ບໍ່ກ່ຽວ ພີ່ນ້ອງເນາະ. ຖ້າເຈົ້າມີຄວາມຮູ້ຫຼາຍ ເຈົ້າມາສອນອ້າຍນຳກໍໄດ້ເນາະ ເພາະວ່າອ້າຍກໍຢາກຮຽນຮູ້ຄືກັນເນາະ ໃນສິ່ງທີ່ອ້າຍບໍ່ຮູ້ຫັ້ນນະ. ໂດຍ. ເນາະ ເພາະວ່າເຮົາຮຽນກໍຍັງບໍ່ເຖິງນະ ພີ່ນ້ອງເນາະ. ນັ້ນແຫຼະນ້ອງເອີຍ ເອົາ ມີແຕ່ຈື່ຈຳເວລາຄູເພິ່ນສອນເພິ່ນຫຍັງເດີ. ໂດຍ. ຕັ້ງອົກຕັ້ງໃຈໂຕນີ້ ຟັງແລະຄິດໄປນຳວ່າ ອັນນີ້ເພິ່ນເວົ້າກ່ຽວກັບຫຍັງເນາະ ຫັ້ນນະ. ໂດຍ. ຖ້າເພິ່ນເວົ້າມາປຶບໆ ເຮົາຊິຄິດອອກໂລດດອກວ່າ ຄັນວ່າເຮົາຮຽນ ເຮົາໄດ້ອ່ານແລ້ວ ຄັນເຮົາໄດ້ຮຽນ ຄັນເພິ່ນເວົ້າມາປຶບ ແລ້ວເຮົາຊິຄິດອອກໂລດ ຫົວຂໍ້ໂຈດຕອບຂໍ້ນີ້ຕ້ອງຂຽນຈັ່ງຊີ້ ເຮົາຕ້ອງຮູ້ໂລດເນາະ. ໂດຍ. ເອົາ ກໍຄ່ອຍເປັນຄ່ອຍໄປເນາະນ້ອງເນາະ. ໂດຍ. ເຮົາຫັກໂຫມຫຼາຍກໍຢ້ານເກີດຄວາມຄຽດຂຶ້ນເນາະ. ໂດຍ. ເອົາ ອ້າຍເວົ້າແດ່ ບໍ່ໄດ້ຮ້າຍຈັ່ງໃດ. ໂດຍ. ຮ້າຍອ້າຍບໍ່ຈັກນີ້. ບໍ່. ດີໆເນາະ. ເອົາ ຄັນຊັ້ນເນາະ ທາງບ່າວເຜິ້ງ ແລະ ນ້ອງຕົ້ນກ້າ ກໍຊິຂໍຕົວລ່ຳລາກ່ອນ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວເນາະ. ສະບາຍດີ. ສະບາຍດີເຈົ້າເນາະ. ໄປ ເກັບໄວ້ເດີ. ໂດຍ. ສະໝຸດເຈົ້າ ເອົາຕຶ້ມມານ້ອງມາ. ໂອເຄ ເບິ່ງແບັດເບິດເດີ ໂທລະສັບກໍໄດ້ ເບິ່ງກ່ອນເດີພີ່ນ້ອງເດີ. ອຶບ ເອົາ ອາຍາ ປາໂຕ ພີ່ນ້ອງເນາະ. ເອົາເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງໃຫ້ຫຼາຍຄືເກົ່າ ພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວ ພີ່ນ້ອງເນາະ. ສະບາຍດີເຈົ້າ.